ໂອເຄ ສະບາຍດີພີ່ນ້ອງ. ມື້ນີ້ແມ່ບຸນເພັງຊິມາຕອບຄຳຖາມເນາະ ເພາະວ່າມີຫຼາຍຄົນອັນຖາມເຂົ້າມາຫຼັງບ້ານເດີເນາະ. ອາດຈະມີຜູ້ທີ່ຢາກຮູ້ ແຕ່ບໍ່ທັນຖາມ ບໍ່ໄດ້ຖາມກໍມີເນາະ ກໍເລີຍຊິມາຕອບຄຳຖາມນີ້ເລີຍ. ເພາະວ່າຫຼັງຈາກງານແຕ່ງຂອງພີ່ພາເນາະ ມີຫຼາຍຄົນຖາມວ່າ ແມ່ບຸນເພັງ ອັນ ພີ່ພານະ ລາວ ອັນ ຮັກສາຕົວເອງຈາກສະໝຸນໄພຂອງເຈົ້ານີ້ບໍ່ ລາວຈັ່ງຫາຍຈາກໂລກມະເຮັງນະ ວ່າຊັ້ນເນາະ. ອັນນີ້ແມ່ບຸນເພັງຕອບເລີຍເດີ ບໍ່ແມ່ນເນາະ ເພາະວ່າສະໝຸນໄພຂອງເຮົານີ້ບໍ່ແມ່ນຢາເດີພີ່ນ້ອງເນາະ ບໍ່ແມ່ນຢາ ອັນ ເພື່ອຊິໄປຮັກສາໂລກອີ່ຫຍັງເນາະ ບໍ່ແມ່ນ. ມັນເປັນສະໝຸນໄພໃກ້ໂຕເນາະ ຊ່ວຍຟື້ນຟູຮ່າງກາຍ. ສຳລັບເອື້ອຍຂອງຂ້ອຍນະ ລາວເປັນໂລກມະເຮັງຕັ້ງແຕ່ກ່ອນໜ້າທີ່ແມ່ບຸນເພັງຈະເຮັດສະໝຸນໄພໂຕນີ້ອອກມາເນາະ. ລາວເປັນມະເຮັງລຳໄສ້ເນາະ ຕັ້ງແຕ່ກ່ອນທີ່ແມ່ບຸນເພັງຈະເຮັດໂຕນີ້ອອກມາເດີເນາະ. ລາວເປັນນະ ໄທເຮົາບໍ່ໄດ້ຮູ້ໃດເນາະ ຕອນລາວເປັນໜັກນະ ໄທເຮົາບໍ່ໄດ້ຮູ້ ຮູ້ແຕ່ວ່າຕອນລາວຟື້ນຕົວເອງໄດ້ເນາະ ລາວປົວຕົວເອງເນາະ ບໍ່ໄດ້ບອກໃຫ້ທາງບ້ານຮູ້ ລາວປົວຕົວເອງ ລາວ ອັນ ຮັກສາຕົວເອງ ໂດຍທີ່ວ່າມີເຈົ້ານາຍຂອງລາວແຫຼະເນາະ ເປັນຜູ້ເປັນແບັກອັບຢູ່ເບື້ອງຫຼັງຫັ້ນນະເນາະ ເປັນຜູ້ຊັບພອດຢູ່ເບື້ອງຫຼັງ. ແລ້ວທີ່ສຳຄັນອີກຢ່າງໜຶ່ງກໍຄື ພໍລາວຫາຍແລ້ວວ່າຊັ້ນຊະເນາະ ລາວເຮັດຄີໂມອີ່ຫຍັງ ລາວຫາຍລຽບຮ້ອຍແລ້ວ ລາວຈັ່ງໄດ້ໃຫ້ຮູ້ ໃຫ້ພີ່ນ້ອງຮູ້ ໃຫ້ເອື້ອຍນ້ອງຮູ້ເນາະ. ຄືຕອນນັ້ນຫັ້ນ ມັນເຮັດໃຫ້ແມ່ບຸນເພັງຮູ້ວ່າ ຄົນເຮົານະເນາະ ເວລາ ທີ່ຈິງນັ້ນຂ້ອຍມີແຮງບັນດານໃຈໃນການເຮັດສະໝຸນໄພໂຕນີ້ຂຶ້ນມາ ກໍຍ້ອນວ່າເອື້ອຍລາວເປັນນັ້ນແຫຼະເນາະ ເອື້ອຍລາວເປັນ ແລະ ອີກຢ່າງໜຶ່ງ ຄິດວ່າບັນຫາທີ່ລາວເປັນນະ ມັນເຄີຍເກີດກັບຫຼາຍໆຄົນເນາະ ໂດຍສະເພາະຄົນໄວເຮັດວຽກຂຶ້ນໄປນີ້ ບໍ່ຄ່ອຍເບິ່ງແຍງດູແລຕົວເອງພີ່ນ້ອງ. ສະນັ້ນແຫຼະ ແມ່ບຸນເພັງຈຶ່ງຄິດຄົ້ນໃນການທີ່ຈະເຮັດສະໝຸນໄພຂຶ້ນມາເນາະ ເຮັດສະໝຸນໄພ. ທຳອິດຄິດຢາກເຮັດເປັນອາຫານເສີມ ແຕ່ວ່າບໍ່ປະສົບຜົນສຳເລັດເນາະ ງົບປະມານມັນແພງຫຼາຍນະ. ເຮົາກະລົ້ມຈາກງານນັ້ນ ລົ້ມຈາກງານນີ້ຫຼາຍອັນເນາະ ມັນບໍ່ປະສົບຜົນສຳເລັດນະ. ກໍເລີຍວ່າ ໂຕໃດທີ່ວ່າມັນສາມາດເບິ່ງແຍງຕົວເອງໄດ້ແທ້ໆ ກໍມາກ່ຽວໃສ່ສະໝຸນໄພທີ່ວ່າເບິ່ງແຍງຕົວເອງ ກັບສະໝຸນໄພໃກ້ເຮືອນ. ແມ່ບຸນເພັງບໍ່ເຄີຍໃສ່ໃຈໃນແຕ່ກີ້ນະ ເພາະວ່າທີ່ຈິງແລ້ວຕົວເອງນີ້ພົວພັນກັບສະໝຸນໄພໃກ້ໂຕຢູ່ຕັ້ງແຕ່ນ້ອຍມາເນາະ. ຕັ້ງແຕ່ຍັງນ້ອຍນີ້ແມ່ບຸນເພັງເປັນຄົນຜິວແພ້ງ່າຍເດີພີ່ນ້ອງເດີເນາະ ເປັນຜິວແພ້ງ່າຍ ແລ້ວກໍມັກເປັນຕຸ່ມເປັນຕໍ ແລ້ວກໍມັກໄປລ້ຽງງົວລ້ຽງຄວາຍເນາະ ໄປລ້ຽງງົວລ້ຽງຄວາຍ ລັດງົວລັດຄວາຍມາ ແລ້ວຍາມມື້ແລງມາແມ່ເຖົ້າລາວກໍຊິຫຍ້ຳສະໝຸນໄພ ແລ້ວລາວກໍມາເປົ່າໃສ່ ພົ່ນໃສ່ ມັນກໍເຊົາ ແລ້ວກໍໄປຕໍ່ ແລ້ວກໍເປັນຕໍ່ ເປັນຈັ່ງຊັ້ນນັ້ນແຫຼະເນາະ. ຫຼັງຈາກວ່າເຮົາລົ້ມຈາກງານເຮັດແບຣນອັນອື່ນ ທີ່ວ່າມັນເປັນແບຣນສາມາດສົ່ງອອກລະດັບໂລກໄດ້ແລ້ວເນາະ ແຕ່ວ່າແມ່ບຸນເພັງກໍເລີຍມາຄິດໃນໃຈວ່າ ໂຕທີ່ມັນເຮັດງ່າຍ ແລະ ໃຊ້ທຶນໜ້ອຍເນາະ ໃຊ້ທຶນບໍ່ຫຼາຍ ໃຊ້ແລ້ວມັນເກີດປະໂຫຍດອີ່ຫຼີກັບຜູ້ຄົນຫັ້ນນະ ມັນຢູ່ເປັນສະໝຸນໄພໃກ້ໂຕຂອງເຮົານີ້ແຫຼະເນາະ ມາບວກກັບອັນແຮງບັນດານໃຈທີ່ຢາກໃຫ້ເຮັດໂຕນີ້ເກີດຂຶ້ນແທ້ໆ ກໍຄືຮູ້ວ່າເອື້ອຍຫັ້ນແຫຼະເນາະ ເອື້ອຍຂອງຂ້ອຍ ລາວຫາຍ ຍ້ອນລາວມາຟື້ນຟູຕົວເອງເນາະ ຍ້ອນສະໝຸນໄພນີ້ແຫຼະພີ່ນ້ອງເນາະ. ແຕ່ບໍ່ແມ່ນສະໝຸນໄພໂຕນີ້ເນາະ ສະໝຸນໄພໃກ້ໂຕນີ້ແຫຼະ ມັນກໍມີສ່ວນປະສົມຫຼາຍໂຕທີ່ຢູ່ແມ່ເພັງເອົາມາໃສ່ໃນນີ້ແຫຼະ ທີ່ລາວບົວລະບັດຮັກສາຕົວເອງນະເນາະ. ສະນັ້ນແລ້ວຝາກຜົນງານຊາພິພາແສງນີ້ໄວ້ນີ້ເດີ. ເປັນຫຍັງຈັ່ງວ່າໃສ່ຊື່ວ່າພິພາແສງ ເປັນຫຍັງບໍ່ໃສ່ຊື່ບຸນເພັງເນາະ ຫຼາຍຄົນຊິຖາມເນາະ ເພາະວ່າພິພາເປັນຊື່ຂອງເອື້ອຍຂອງຂ້ອຍເນາະ ແລ້ວກະແສງນີ້ເປັນຊື່ຂອງນ້ອງຊາຍຂ້ອຍ. ຫຼັງຈາກຂ້ອຍລົ້ມຈາກຫຼາຍທຸລະກິດມານີ້ ຂ້ອຍບໍ່ມີທຶນລະເນາະ ຂ້ອຍບໍ່ມີທຶນລະ ນ້ອງຊາຍຂອງຂ້ອຍເປັນຜູ້ເອົາທຶນໃຫ້. ແລະ ເປັນຫຍັງບໍ່ທັນໄດ້ເລົ່າເລື່ອງແສງເນາະ ແສງນີ້ມີຫຼາຍເລື່ອງເລີຍ ຫຼາຍເລື່ອງຫຼາຍລາວຫຼາຍ ຄອຍຕິດຕາມໄປນຳກັນເນາະພີ່ນ້ອງ. ຕອນນີ້ເວົ້າເລື່ອງຮັກສາສຸຂະພາບນີ້ ຢາກໃຫ້ເປັນອັນ ໃຫ້ທຸກຄົນເຂົ້າໃຈວ່າເຮົາເຮັດໄດ້ດ້ວຍໂຕເຮົາເອງເນາະ ເອົາພິພາເປັນແບບຢ່າງ. ນີ້ຄືແຮງບັນດານໃຈທີ່ຂ້ອຍຢາກເຮັດມາໃຫ້ທຸກຄົນ ເພາະວ່າລາວເປັນອັນກຳລັງໃຈໃຫ້ຫຼາຍໆຄົນໄດ້ເນາະ.